ນະຄອນຫຼວງວຽງຈັນ ໄດ້ຈັດພິທີປະດັບຫຼຽນໄຊພັດທະນາຊັ້ນສອງຂອງລັດຖະບານລາວ ໃຫ້ແກ່ນະຄອນຫຼວງຮ່າໂນ້ຍ ເນື່ອງໃນໂອກາດທີ່ຄະນະຜູ້ແທນດັ່ງກ່າວ ເດີນທາງມາຢ້ຽມຢາມ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ. ນະຄອນຫຼວງວຽງຈັນ ໄດ້ຈັດພິທີປະດັບຫຼຽນໄຊພັດທະນາຊັ້ນສອງຂອງລັດຖະບານລາວ ໃຫ້ແກ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 2 ທັນວາ 2025 ທີ່ຫ້ອງວ່າການນະຄອນຫຼວງວຽງຈັນ ເນື່ອງໃນໂອກາດທີ່ຄະນະຜູ້ແທນນະຄອນຫຼວງຮ່າໂນ້ຍ ເດີນທາງມາຢ້ຽມຢາມ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ, ໂດຍການໃຫ້ກຽດປະດັບ ແລະ ມອບໃບຢັ້ງຢືນຂອງສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ຕາງໜ້າຂຶ້ນຮັບໃບຢັ້ງຢືນຂອງສະຫາຍ ຫງວຽນ ຍຸຍ ງອກ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກນະຄອນຫຼວງຮ່າໂນ້ຍ, ມີສະຫາຍ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍບັນດາການນຳນະຄອນຫຼວງ, ການນຳຂັ້ນສູງນະຄອນຫຼວງຮ່າໂນ້ຍ, ແຂວງກວາງຈິ, ແຂວງເຊີນລາ, ຮອງລັດຖະມົນຕີກະຊວງຕຳຫຼວດ, ຮອງຫົວໜ້າຄະນະນະໂຍບາຍ ແລະ ແຜນຍຸດທະສາດສູນກາງພັກ, ຮອງທູດຫວຽດນາມປະຈຳລາວ, ມີບັນດາຂະແໜງການ, ພະນັກງານວິຊາການ, ຊາວໜຸ່ມ ແລະ ເຍົາວະຊົນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ສະຫາຍ ພູທອນ ແກ້ວດວງມະນີ ຄະນະປະຈຳພັກ, ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານດຳລັດ ແລະ ມອບສິດຂອງປະທານປະເທດ ວ່າດ້ວຍການມອບໃບຢັ້ງຢືນ ແລະ ປະດັບຫຼຽນໄຊພັດທະນາຊັ້ນສອງ ໃຫ້ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ເຊິ່ງການປະດັບຫຼຽນຄັ້ງນີ້ເປັນການຢັ້ງຢືນໃຫ້ເຫັນເຖິງບັນດາຜົນງານອັນໃຫຍ່ຫຼວງທີ່ນະຄອນຫຼວງຮ່າໂນ້ຍໄດ້ປະກອບສ່ວນຊ່ວຍເຫຼືອນະຄອນຫຼວງວຽງຈັນໃນໄລຍະຜ່ານມາ. ເຊິ່ງການຊ່ວຍເຫຼືອປະກອບມີ ການຈັດຝຶກອົບຮົມໃຫ້ພະນັກງານຫຼັກແຫຼ່ງຂອງນະຄອນຫຼວງວຽງຈັນ, ກໍ່ສ້າງບຸກຄະລາກອນໃຫ້ພະນັກງານ ແລະ ລູກຫຼານພະນັກງານຂອງນະຄອນຫຼວງວຽງຈັນ, ໂດຍສະເພາະການປະກອບສ່ວນດ້ານທຶນຮອນໃນໂຄງການກໍ່ສ້າງສຳນັກງານພະແນກຍຸຕິທຳ ແລະ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ມູນຄ່າ 3 ລ້ານໂດລາສະຫະລັດ, ເຊິ່ງເປັນການປະກອບສ່ວນຊ່ວຍເຫຼືອທາງດ້ານພື້ນຖານໂຄງລ່າງອັນສຳຄັນໃຫ້ນະຄອນຫຼວງວຽງຈັນ. ສຳລັບໂຄງການຊ່ວຍເຫຼືອອາຄານດັ່ງກ່າວ ຖືໄດ້ວ່າເປັນໂຄງການທີ່ໄດ້ມາດຕະຖານ, ມີຮູບແບບສວຍງາມ, ເປັນໂຄງການດຽວແຕ່ໄດ້ຮັບຜົນປະໂຫຍດຂອງທັງສອງອົງການ, ເຮັດໃຫ້ພະນັກງານຂອງສອງພາກສ່ວນໄດ້ມີສະພາບແວດລ້ອມຂອງການເຮັດວຽກທີ່ດີ, ມີໃບໜ້າໃໝ່, ເຊິ່ງການຊ່ວຍເຫຼືອເຫຼົ່ານັ້ນເປັນການປະກອບສ່ວນໃນການເສີມຂະຫຍາຍສາຍພົວພັນຮ່ວມມືແບບມິດຕະພາບ ລະຫວ່າງສອງນະຄອນຫຼວງ ກໍຄືສອງຊາດລາວ-ຫວຽດນາມ ໃຫ້ເຂົ້າສູ່ລວງເລິກ ແລະ ຍືນຍົງຕໍ່ໄປ.